ມື້ນີ້ເຮົາຈະມາແນະນຳແອັບດຽວສອງບັນຊີໃນໂທລະສັບໜຶ່ງໜ່ວຍ, ບໍ່ວ່າຈະເປັນ WhatsApp, Facebook, WeChat, Messenger ກໍໄດ້ເນາະ. ບໍ່ວ່າຈະເປັນໃນລະບົບປະຕິບັດການ iPhone, Android ແຕ່ມື້ນີ້ເຮົາຈະມາສາທິດວິທີເພີ່ມແອັບໃນໂທລະສັບ Android ເນາະ. ເປີດໂທລະສັບຂຶ້ນມາໜຶ່ງໜ່ວຍເນາະ. ເມື່ອເປີດໂທລະສັບຂຶ້ນມາແລ້ວ ກໍຈະເປັນໜ້າຕາແອັບແບບນີ້ເນາະ. ຈະມີ WhatsApp, WeChat, Facebook, Messenger. ກົດເຂົ້າໄປທີ່ແອັບ ກົດຄ້າງເນາະ, ກົດຄ້າງໜຶ່ງບາດ ມັນຈະມີຕົວເລືອກຂຶ້ນມາສີ່ຕົວເລືອກເນາະ. ຕົວເລືອກ ຕົວທີ່ຕົວເລືອກສຸດທ້າຍເລີຍເນາະ, ຕິດຕັ້ງແອັບທີສອງ ຕົວນີ້ເນາະ. ກົດເຂົ້າໄປໜຶ່ງບາດ ມັນຈະຖາມເຮົາວ່າເຮົາຕ້ອງການທີ່ຈະຕິດຕັ້ງແອັບນີ້ຫຼືບໍ່ເນາະ. ເມື່ອເຮົາອ່ານເຂົ້າໃຈແລ້ວເນາະ ກໍກົດທີ່ຕິດຕັ້ງໄດ້ເລີຍເນາະ. ເມື່ອກົດຕິດຕັ້ງແລ້ວ ແອັບມັນກໍຈະເພີ່ມໃຫ້ເຮົາເປັນອັດຕະໂນມັດເນາະ. ບາດນີ້ເຮົາຈະມາລອງກົດຄ້າງທີ່ Facebook ເນາະ, ກົດຄ້າງເລີຍເນາະ. ມັນກໍຈະຂຶ້ນມາແບບເກົ່າເນາະ, ເຮົາກໍເຮັດແບບເກົ່າ ເລືອກໂຕສຸດທ້າຍເນາະ, ຕິດຕັ້ງແອັບທີສອງ ກົດເຂົ້າໄປໜຶ່ງເທື່ອເນາະ. ກົດເຂົ້າໄປແລ້ວ ມັນກໍຈະມີໜ້າຕາຖາມເຮົາແບບເກົ່າເນາະ, ອ່ານແລ້ວເຮົາກໍກົດຕິດຕັ້ງແອັບໄດ້ເລີຍນະ, ກົດຕິດຕັ້ງເລີຍ. ແອັບມັນກໍຈະເພີ່ມຢູ່ໜ້າຈໍເຮົາເນາະ. ຈັກໜ່ອຍເຮົາຈະໄປກົດຫາແອັບທີ່ມັນເພີ່ມເນາະ, ເຮັດແບບເກົ່າເລີຍເນາະ. ທຸກໆແອັບທີ່ເຮົາຈະຕ້ອງເພີ່ມເປັນສອງບັນຊີ ເຮົາກະພຽງແຕ່ເຮົາກົດຄ້າງທີ່ແອັບນັ້ນໆ ມັນກໍຈະມີຂອງຂໍ້ຄວາມແຈ້ງເຕືອນໃຫ້ເຮົາເນາະ. ຫຼັງຈາກທີ່ເຮົາເພີ່ມທັງສອງບັນຊີແລ້ວເນາະ, ໜ້າຕາຂອງມັນ ມັນກໍຈະຈຳລອງແອັບທີສອງຂຶ້ນມາໃຫ້ເຮົາເປັນແບບນີ້ເລີຍເນາະ. ພຽງເທົ່ານີ້ເຮົາກໍໄດ້ໂທລະສັບໜຶ່ງໜ່ວຍ ມີແອັບສອງໂຕເນາະ. ເຮົາກໍສາມາດຕິດຕັ້ງສະໝັກໃຊ້ເບີໂທລະສັບສອງເບີເນາະ, ຕິດຕັ້ງຕາມຂັ້ນຕອນຂອງການຕິດຕັ້ງປົກກະຕິເລີຍເນາະ. ກໍຊິປະມານນີ້ເນາະ, ກໍລອງເຮັດ ລອງໂຫຼດ ລອງຕິດຕັ້ງເບິ່ງເນາະ. ຜິດພາດຈັ່ງໃດກໍຂໍອະໄພນຳກັນເນາະ. ກໍລອງສຶກສາເບິ່ງເພີ່ມເຕີມນຳກັນ.